ມາພີ່ນ້ອງເອີຍເນາະ ອັນນີ້ກໍຊື້ມາ ຍັງຂາດປະຕູອັນນັ້ນ ປະຕູຫ້ອງນອນພີ່ນ້ອງເອີຍເນາະ. ຍັງຊິຊື້ເອົາໃຫຍ່ກວ່ານີ້ ເພາະວ່າອັນນີ້ມັນຍັງນ້ອຍເດ້ ເພາະວ່າເວລາເຮົາໃສ່ຫ້ອງນອນແຫຼະ ຄະແນນມັນນ້ອຍແລ້ວມັນຊິເຕື່ອຍພີ່ນ້ອງເອີຍເນາະ ມັນຊິຢ່ອນຫັ້ນນະເນາະ. ແຕ່ງາມໆ ພີ່ນ້ອງ ບານຕາດຽວເນາະ ໜ້າດຽວຫັ້ນນະ ເວົ້າງ່າຍໆ ພີ່ນ້ອງເອີຍ. ພິກໄປອັນຝັ່ງນັ້ນກໍເປັນອັນດຽວກັນເບິດພີ່ນ້ອງເນາະ. ຖືວ່າແບບງາມພີ່ນ້ອງເນາະ. ມາພີ່ນ້ອງເອີຍເນາະ ເປີດພາບມາກໍຊິຢູ່ເຮືອນພໍ່ຕູ້ແມ່ຕູ້ນ້ອງລ້ຽງເນາະ. ກ່ອນອື່ນກໍສະບາຍດີເດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ສະບາຍດີເດີ ສະບາຍດີ. ໂອ້ ພາກັນກິນເຂົ້າກິນນ້ຳແລ້ວບໍ່ຕູ້? ກິນແລ້ວ ກິນແລ້ວແລ້ວ. ໂດຍ ເຂົ້າທ່ຽງນະໄດ໋? ຍັງ. ເຂົ້າທ່ຽງຍັງບໍ່ໄດ້ກິນ. ໂດຍ. ໄດ້ຫຍັງກິນນະ? ໜໍ່ໄມ້ ໜໍ່ໄມ້ບໍ່? ໂດຍ. ຄືແບບບານພີ່ນ້ອງເອີຍເນາະ ບານອັນ ທາງຮ້ານອຸປະກອນກໍ່ສ້າງເພິ່ນມາສົ່ງແລ້ວພີ່ນ້ອງເອີຍເນາະ ບານນ້ອງລ້ຽງພີ່ນ້ອງເອີຍເນາະ. ໂດຍ. ຄົນໂພດບໍ່ນີ້ນະ? ໂດຍ ສະບາຍດີເດີພີ່ນ້ອງເດີເນາະ. ອັນນັ້ນມາເບິ່ງບານກ່ອນ ບ່າວຕູນ ເອີຍ ບ່າວຕູນ ບ່າວບຸນ. ຍັງ ມັນເປັນຫຍັງນີ້? ຄືອັນນັ້ນຫ້ອງນ້ຳແທ້ນີ້ ໂພນປວກບໍ່? ບໍ່. ຮະ? ຄືຫ້ອງນ້ຳແທ້ນີ້. ເອົານ້ຳໃສ່ບໍ່? ແມ່ໃສ່ນ້ຳ ແມ່ໃສ່ນ້ຳ ເອົານ້ຳມາໄວ້. ພົນອອກ ມາຮຽບຮ້ອຍແລ້ວພີ່ນ້ອງ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11. ອີ່ມແລ້ວບໍ່ ແກງໜໍ່ໄມ້? ອີ່ມແລ້ວ ອີ່ມແລ້ວເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ອັນ 12 ໃບພີ່ນ້ອງເອີຍເນາະ. ມີແຕ່ອັນງາມໆ ພີ່ນ້ອງ ບານຕາດຽວເນາະ ໜ້າດຽວຫັ້ນນະ ເວົ້າງ່າຍໆ ພີ່ນ້ອງເອີຍ. ພິກໄປອັນຝັ່ງນັ້ນກໍເປັນອັນດຽວກັນເບິດພີ່ນ້ອງເນາະ. ຖືວ່າແບບງາມພີ່ນ້ອງເນາະ. ໂອ້ ຄັກໆໆໆ ຖືວ່າສຸດຍອດເລີຍເນາະ ແຕ່ອັນງາມໆ ພີ່ນ້ອງເອີຍ. ຖືກເກືອບຖືກໜ້າ. ເຈົ້າອັນ ໄປເອົາລູກຕິ່ງບໍ່ມື້ນີ້ນະ? ໂດຍ ໄປເອົາຢູ່. ອັນວານເອົາອັນນັ້ນມາໃຫ້ນຳແດ່ເດີ. ປະຕູໃຫຍ່ບໍ່? ແມ່ນ ປະຕູໃຫຍ່ຂ້ອຍຢູ່ຮ້ານຫວຽດນະ. ໂດຍໆ ທາງແວ່ເມືອງນອງນະ. ດຽວໂທຫາ. ໂດຍ ໆ ຍັງວ່າເພິ່ນຈ່າຍເງິນແລ້ວເຫາະ? ຈ່າຍແລ້ວ ແລ້ວ ແລ້ວຂ້ອຍອັນ ເພາະວ່າຮ້ານທີ່ຂ້ອຍຊື້ເພິ່ນບໍ່ອັນນັ້ນພີ່ນ້ອງ ມັນມີແຕ່ໂຕໜ້ານ້ອຍຫັ້ນນະ ກໍເລີຍໄປເບິ່ງເອົາຢູ່ຮ້ານທາງນັ້ນພີ່ນ້ອງເອີຍເນາະ. ໄປເບິ່ງທາງຊ່າງກ່ອນ. ນ້ອງດຽງ ບັດແຫຼະ ຢ່າລືມເອົາອັນນັ້ນມາແດ່ເດີ ອັນບານພັບນະ ບ່າວປາມ້ຽນນະຫັ້ນນະ ສອງຖົງນະເດີ. ໄປພີ່ນ້ອງເອີຍເນາະ ໄປເບິ່ງທາງຊ່າງໃຫຍ່ເພິ່ນກ່ອນເນາະ. ມື້ນີ້ນະຊື້ມາໃຫ້ເພິ່ນປູນຫົກສອບ ແລ້ວກະບານ ພີ່ນ້ອງ ບານໜ້າຕ່າງ 12 ໃບເນາະ ແລ້ວກະບານໃຫຍ່ ບານໃຫຍ່ຍັງບໍ່ໄດ້ອັນນັ້ນພີ່ນ້ອງ ຍັງບໍ່ໄດ້ເອົາມາເນາະ. ດຽວໃຫ້ບ່າວບຸນບ້ານປ່າເພິ່ນເອົາມາໃຫ້ພີ່ນ້ອງເນາະ. ປໍ ເຮັດທາງ ເຮັດທາງນ້ຳພີ່ນ້ອງເນາະ ເຮັດທາງນ້ຳໃຫ້ມັນລົງພີ້ ເພິ່ນກຳລັງຂຸດຢູ່ພີ່ນ້ອງເອີຍເນາະ. ຊ່າງເພິ່ນກຳລັງຕິດວົງຢືນທາງເຂົ້າຫ້ອງນອນຢູ່ພີ່ນ້ອງເອີຍເນາະ. ໄມ້ນີ້ ໂອ້ ພໍດີເລີຍເດ້ພີ່ນ້ອງເອີຍເນາະ ໄມ້ ເຫຼືອກໍເຫຼືອບໍ່ຫຼາຍປານໃດ ເຫຼືອປະມານຈັກໂຕບຸນີ້ ພີ່ນ້ອງເອີຍ. ນີ້ເດ້ ຢູ່ກ້ອງຕະລ່າງນະ ພໍດີເລີຍ ເຮັດໝ່ອງນັ່ງພໍດີ ໝ່ອງລະບຽງນະ. ໂລ່ງດີເຮືອນນ້ອງລຽງ ແບບວ່າຢູ່ກ້ອງຕະລ່າງນີ້ຄືແບບເຢັນຄັກພີ່ນ້ອງເອີຍເນາະ. ມີຕຽງນັ່ງຫຼິ້ນຢູ່ນີ້ ໂອ້ ສຸດຍອດແລ້ວນີ້. ນ້ຳ ມື້ຝົນຕົກນະ ມັນຍັງອ່າງຢູ່ນະ ຍັງບໍ່ບົກ. ນ້ຳນີ້ມັນຊິໄຫຼ ຫຼັງຄານີ້ມັນຢູ່ໝ່ອງນີ້ພໍດີ ພີ່ນ້ອງເອີຍ. ນີ້ ນ້ຳມັນຊິຕົກມາໝ່ອງນີ້ພໍດີເລີຍ ເວລາຝົນຕົກ. ຄະແນນຕົກໃສ່ຫ້ອງນີ້ຄັກແຫຼະ ຄະແນນໄດ້ຢູ່ໝ່ອງຫ້ອງນີ້ ພີ່ນ້ອງເອີຍເນາະ. ອັນນີ້ມັນບໍ່ຮອດຫ້ອງເດ້ ມັນຮອດແຕ່ໝ່ອງນີ້ພໍດີເລີຍ. ເວລາເຮົາເທພື້ນນີ້ ເຮົາຕ້ອງ ສົມມຸດວ່າເຮົາໄດ້ເທເນາະ ເທພື້ນນີ້ ເຮົາຕ້ອງເອົາຂຶ້ນໃຫ້ມັນສູງແຫຼະ ພີ່ນ້ອງເອີຍເນາະ. ບໍ່ສູງແລ້ວບໍ່ໄດ້ແຫຼະ ນ້ຳເຂົ້າກ້ອງຕະລ່າງອີກ. ຈະໄດ້ເຮັດທາງອັນນີ້ໃຫ້ມັນຊິ ທາງກາງໃຫ້ມັນສູງໆແດ່ ພີ່ນ້ອງເນາະ. ເວລານ້ຳສາດເຂົ້າມາໃຫ້ມັນໄຫຼໄປພຸ້ນເລີຍ ໄຫຼອອກໄປພຸ້ນເນາະ. ເອີ ໂອ້ຍເນາະ ຂຶ້ນໄວ້ ຂຶ້ນໄວ້. ມາຂຶ້ນກ່ອນພີ່ນ້ອງເອີຍເນາະ ຂຶ້ນນຳຊ່າງກ່ອນ. ໂອ້ ຮຶບ ຮຶບ ຫິວເຂົ້າບໍ່ຈັກອັນນີ້ເນາະ. ໄປ ມື້ເຊົ້ານີ້ບໍ່ໄດ້ເຫັນກັນ ມື້ເຊົ້ານີ້. ຮະ? ລຳບ່າວມາບໍ່ໄດ້ເຫັນເຈົ້າມື້ເຊົ້າ. ມື້ເຊົ້ານີ້ຂ້ອຍໄປອັນນັ້ນ ຫາໜໍ່ໄມ້. ຫາໜໍ່ໄມ້ບໍ່? ໄປຫາໜໍ່ໄມ້. ໃສໜໍ່ໄມ້ນະ? ຮະ? ຝົນຕົກນະ. ເອົາໃສເລີຍ? ຝົນຕົກນະວ່າ. ອໍ ຕົກກໍເອົາເຂົ້າກັນ. ບໍ່ແມ່ນດັບແລ້ວບໍ່ຈັກອັນນີ້. ບໍ່ ບໍ່ດັບ. ເອົາໃສ່ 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 ໄມ້ກໍແບບມັນແຍກສ່ວນກັນເດ້ ມັນເວລາຈັບກໍຕ້ອງລະວັງຫັ້ນນະ. ຫ້ອງນອນເນາະ ຫ້ອງນອນນ້ອງລຽງເນາະ. ອຶບ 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 ຄືເວລາໃສ່ບານປະຕູເປີດມາຢູ່ພີ້. ຮະ? ບານພັບ ໂຕຫ້ອງຍັງບໍ່ໄດ້ເອົາມາ ດຽວຫາເລາະຊື້ກ່ອນ. ມີແຕ່ອັນພວກອັນນີ້ຢູ່ໜ້າຕ່າງມັນ. ມາພີ່ນ້ອງເນາະ ອັນນີ້ກໍຊື້ມາ ຍັງຂາດປະຕູອັນນັ້ນ ປະຕູຫ້ອງນອນພີ່ນ້ອງເນາະ. ຍັງຊິຊື້ເອົາໃຫຍ່ກວ່ານີ້ ເພາະວ່າອັນນີ້ມັນຍັງນ້ອຍເດ້. ເພາະວ່າເວລາເຮົາໃສ່ຫ້ອງນອນແຫຼະ ຄະແນນມັນນ້ອຍແລ້ວມັນຊິເຕື່ອຍພີ່ນ້ອງເນາະ ມັນຊິຢ່ອນຫັ້ນນະ. ເນາະ ຕ້ອງຫາມາໃຫ້ມັນໃຫຍ່ກວ່ານີ້. ຕົວນີ້ກໍແນວລັອກຢູ່ຂ້າງນອກ ລັອກນອກຫ້ອງ. ມື້ອື່ນພຸ້ນແຫຼະ ຄິດວ່າເຂົາເຈົ້າຊິຕິດຕັ້ງ. ມື້ນີ້ຄືຊິບໍ່ທັນແຫຼະເນາະ ເພາະວ່າຫ້ອງນີ້ຍັງບໍ່ໄດ້ແລ້ວເດ້. ຫ້ອງນີ້ຍັງບໍ່ໄດ້ຕິດຕັ້ງ ຕາມນີ້ນີ້ແຫຼະ. ຝົນກໍມາອີກແລ້ວ ຕົກດຸຕົກດີແທ້ເນາະ. ຊ່າງນີ້ໄດ້ພາກັນຢຸດກິນເຂົ້າຢູ່ບໍ່? ເປັນບໍ່ຊົງເດ້. ປ່ຽນກັນກິນບໍ່? ປ່ຽນກັນກິນບໍ່? ບໍ່ຕັນລີດອົງກໍໄດ້. ແປດເອົາໄປເດີ. ໝວຍ ກູໄປ ໝວຍ ຄືອ້າຍຢູ່ໄປ ຢູ່ທາງທ້າຍຄລິບເນາະ ໝວຍ ຍາຍ ອອງຕາ ໝວຍກໍໄອ້ເລີຍ ເຫຍກໍລຸກເລີຍ. ຝົນຕົກກໍບໍ່ຢ້ານ ມີແຕ່ລຸຍເຮັດຢ່າງດຽວ. ມື້ແລງໄດ້ແອ້ມບໍ່ ມື້ແລງ? ຍັງ ໄດ້ບໍ່ໄປຫາໜໍ່ໄມ້? ໄດ້. ຮະ? ໄດ້. ເຮັດແນວໃດກິນ? ແກງ. ແກງນະບໍ່? ຢາກກິນຢູ່ແກງໜໍ່ໄມ້ ບໍ່ໄດ້ກິນແຕ່ດົນລະພີ່ນ້ອງ. ກິນລະບໍ່? ແມ່ຊິຕັກໃຫ້ລະບ່າວ. ຮະ? ແມ່ຊິຕັກໃຫ້ລະບ່າວ. ຕັກເຮັດຫຍັງ ກໍຕັກ ກໍກິນນຳກັນແລ້ວແຫຼະ ຄັນກິນກໍໄດ້. ພີ່ນ້ອງເນາະ ຖືວ່າມື້ນີ້ເລັ່ງມືເນາະ ມື້ອື່ນນີ້ແອ້ມ ພີ່ນ້ອງເນາະ. ຊິແອ້ມກ່ອນ ຫຼືໃສ່ອັນນີ້ກ່ອນ? ແອ້ມກ່ອນເນາະ. ຂ້ອຍຊິຊື້ອັນນັ້ນມາໃຫ້ ຊື້ສີ. ສີມາທາສີ. ຊື້ສີມາທາໃຫ້ ໃຫ້ຊຸມເຈົ້າອັນນັ້ນກ່ອນ ໃຫ້ຊຸມເຈົ້າທາສີມັນກ່ອນ. ແຍກກັນ ແບ່ງກັນ. ສີກໍບໍ່ມີມັນທາແລ້ວ ອັນພົ່ນແບບນີ້ ເຈົ້າຈະເອົາໄວ້ໝ່ອງໃດ? ເອົາໄວ້ຂ້າງລ່າງນີ້ກໍຖືກແນວເປື້ອນໝົດ. ໄດ້ຢູ່ ເຮົາເຮັດຫ້າງມ້ຽນ. ເຮັດຫ້າງຝົນຕົກແບບນີ້ຄືເກົ່າ. ວ່າ ໂອເຄ ວ່າເຮັດຫ້າງມ້ຽນວ່າ. ຕາຢູ່ພຸ້ນ. ບໍ່ໄດ້ດອກ. ມັນເວລາຝົນສາດມາ ມັນກໍອັນນັ້ນຄືເກົ່າ. ແຕ່ສີນີ້ເວລາລົມພັດນະ ມັນແຫ້ງໄວຢູ່. ຫຼືວ່າໃສ່ກ່ອນບໍ່? ໃສ່ບານກ່ອນແລ້ວຈຶ່ງທາສີຄືເກົ່າ ຄືເຮືອນຈະດີຫັ້ນບໍ່? ເອົາ ເຈົ້າຊິເອົາສີແບບໃດລຽງ? ເຈົ້າມັກແບບໃດສີປະຕູເຈົ້ານະ? ເອົາແບບເຮືອນເຈດີບໍ່? ໂດຍ. ເຂັ້ມໆແບບນັ້ນບໍ່? ແນມໄປກໍງາມເດ້ເນາະ. ຄັກເດ້ ອັນຂອບຂາວຄືເກົ່າ. ແບບນັ້ນແຫຼະມັນຈັ່ງຕັດດີນະ ນະ. ງາມຄືເກົ່າແບບນັ້ນນະ. ແຕ່ເອົາຢ່າງອື່ນມັນກໍບໍ່ງາມເດ້. 40 ເຊັນລະວ່າ? ໂອເຄ ເອົາຕາມທີ່ບອກລາວ ລົດລົງມາຈາກອັນ 50 ເຫຼືອ 40 ພໍດີງາມລະສ່ຳນີ້ເນາະ. ມັນກໍຊິບໍ່ກວ້າງປານໃດພີ່ນ້ອງເອີຍເນາະ. ຄັກໆໆ ບັດນີ້ເຮືອນນ້ອງລຽງເພິ່ນນີ້ ເວລາຝົນບໍ່ສາດເຂົ້າ ມັນກໍແຫ້ງໄວຢູ່ເນາະ ເນາະ ຊ່າງຈັນເນາະ. ພື້ນເນາະ ພື້ນເຮືອນເນາະ ໄມ້ມັນເລີ່ມແຫ້ງໝົດແລ້ວເດ້ນີ້ ມັນເລີ່ມແຫ້ງ. ຕອນເຮົາຍັງບໍ່ມຸງມັນນັ້ນນະເດ້ ມັນ ນ້ຳມັນຍັງຂັງຢູ່ເດ້ພີ່ນ້ອງເອີຍ ຍັງຫຼາຍ. ແມ່ນ 24 ຊົ່ວໂມງອີ່ຫຼີອະ. ພໍ່ໄດ້ມາເບິ່ງຢູ່ບໍ່ລຽງ? ບໍ່ຮູ້ຄືກັນ. ຮະ? ຂ້ອຍຫາກໍມາແຕ່ອັນນັ້ນ ບໍ່ຮູ້. ໂຕມາແຕ່ໜໍ່ໄມ້. ເຂົ້າມາມື້ກີ້ນີ້ອາບນ້ຳແລ້ວ. ອາບນ້ຳແລ້ວ ແລ້ວກໍນັ້ນຕິ ບໍ່ໄດ້ມາເບິ່ງນະນີ້ນະ ບໍ່ໄດ້ເຫັນພໍ່ເຈົ້ານະ ບໍ່ໄດ້ຂຶ້ນມາເບິ່ງຊ້ຳຈ້ະ. ຕົກນ້ຳເລີຍບັດນີ້. ມາອີກແລ້ວເດ້ຝົນ. ໂອ້ ປະຕູນັ້ນກະຂຸດຄອງຂະໜາດເລີຍ. ເຮືອນເຈົ້າກະມີແຕ່ເຮັດອັນນັ້ນ ເຮັດອັນນັ້ນນະເດ້ ແບບຂົວ ເຮັດສະພານເນາະ ຊ່າງຈັນເນາະ ເອົາໄມ້ກາດເນາະ. ວ່ານັ້ນແລ້ວລະ ໄອ້ເຮືອນນ້ອງລຽງນັ້ນແລ້ວວ່າ ເຮັດຄົວແບບວ່າ ອັນນີ້ນີ້ ເອົາໄມ້ແບບນີ້ນະ ໜຶ່ງ ສອງ ສາມ ກາດ ແລ້ວກໍເຮັດແປ້ນຕີໃສ່ເລີຍ ມັນຊິຂ້າມໄດ້. ບັດເຂົາເຈົ້າໄປເອົາດິນ ພວກກໍຊິໄດ້ກາດໄມ້ອີ່ຫຼີຫັ້ນແຫຼະ ບໍ່ ບໍ່ໄດ້ກາດໄມ້ນີ້ກໍອັນນັ້ນບໍ່ໄດ້ແລ້ວ ມາບໍ່ໄດ້ເນາະ ອ້າຍ. ໂອ້ ມັນຢູ່ພຸ້ນ ແປດບໍ່ 10 ບໍ່ 10 ໂລດນະ. ພົ້ນຢູ່ບໍ່? ມາ ພີ່ນ້ອງເອີຍເນາະ ທາງຊ່າງໃຫຍ່ພາກັນເລັ່ງມືຢູ່ເນາະ ເລັ່ງມືຕອກຫ້ອງນອນພໍ່ນ້ອງລ້ຽງບາດ. ພໍ່ເພິ່ນກໍເຝົ້າແຕ່ໂຮງງານ ພີ່ນ້ອງເອີຍເນາະ. ເຮົາທາງມັນງ່າຍບໍ່ເຍອະ. ຄັນວ່າຝົນບໍ່ຕົກກໍແບ່ງກັນກໍໄດ້ເນາະ ແບ່ງກັນເຮັດກໍໄດ້ເນາະ. ມັນງານນະ ມັນມີໃຫ້ເຮັດຫຼາຍຢ່າງຢູ່ ວ່າຊິທາສີ ຕິດບານ ຕິດບານນີ້ຊ່າງໃຫຍ່ເຮົາແຫຼະ ຕິດບານ. ໂອ້ ຕະປູມີຢູ່ ຊຸມເຈົ້າໃຊ້ຍັງບໍ່ໄດ້ເບິດຊ້ຳນະ. ລົງໄປຫາເກັບຕາມຕະຫຼາດ ໄປຫາເກັບບໍ່ກັນເນາະ. ບໍ່ ອັນນັ້ນນະ ເຮືອນເຈດີນະ ມັນເປັນໂຕເສດເດ້ ຕະປູນະ ມັນເປັນເສດເຮືອນເຈດີ ແບບບໍ່ໄດ້ໃຊ້ເດ້ ກໍເລີຍວ່າອັນ ຄືມຸງອັນນີ້ແຫຼະນີ້ ມຸງຫຼັງຄານີ້. ຄັນວ່າຊິໄປຊື້ກໍ ປາໂທ້ ພີ່ນ້ອງເນາະ ມັນຢ້ານມັນເຫຼືອເດ້. ຊື້ມາເມື່ອວານນີ້ ອັນຫຍັງ ຖົງໜຶ່ງ ວານນີ້ກໍເກືອບພໍ ກໍໄປຢືມນຳສາວກົງມີອີກ ປະມານຈັກເຫຼັ້ມບຸ ສີ່ເຫຼັ້ມເນາະ ນຳລາວເນາະ. ລາວໃຫ້ ຮະ? ລາວໃຫ້ຊື່ ລາວໃຫ້ຊື່ໆ ລາວຊື້ມາຫຼາຍ. ກໍນັ້ນແຫຼະ ກໍໄປຢືມລາວກ່ອນ. ເອົາເດີ ຈັກໜ້ອຍໃສ່ບໍ່ຮອດ 80 ໃນງານເຂົ້າເດີ. ປູໄມ້ເນາະ ປູໄປພີ້ເລີຍ. ໄປຈັກຄົນຫາໜໍ່ໄມ້ເຊົ້າ? ຫຼາຍຄົນ. ໃຜແດ່ໄປ? ຈິງແຫຼະ ຈະດີ ຈິງກໍໄປບໍ່? ຈິງໄມ້ນີ້ກ່ອນ. ແມ່ຂ້ອຍ ແມ່ຈິງ. ໄດ້ແຕ່ໜໍ່ໄມ້ນະ ໜໍ່ໄມ້ໄລ່ ໜໍ່ໄມ້ໄລ່ ໜໍ່ໄມ້ບົງ ໜໍ່ໄມ້ໄລ່ ໜໍ່ໄມ້ບົງ. ໄມ້ພາສາລານີ້ໃຊ້ໄປຈັກຕັບແຫຼະ? ສາມບໍ່? ສາມບໍ່? ສາມຕັບ. ຕັບບໍ່? ສອງ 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 ເອົາສີ່ຫ້າຕັບ. ຮະ? ໄດ້ເບິດສີ່ຫ້າຕັບແຫຼະ. ສອງຄົນ ຕັບໜຶ່ງ ປະມານສີ່ ສອງ ສາມ ສີ່ ສາມ. 135. ຄືຊິວ່າຄືຊິພໍຢູ່ ເພາະວ່າເຮົາສັ່ງມາປະມານ 35 ແຜ່ນ ເອີຍ ບໍ່ແມ່ນ 135 ແຜ່ນບໍ່? ໂດຍ. 135 ແຜ່ນ ພໍຢູ່ດອກພີ່ນ້ອງເອີຍເນາະ. ບໍ່ພໍກໍຊື້ເອົາແຖວບ້ານດົງນີ້ແຫຼະ ມັນສີມີຢູ່ ສີຄືເຮືອນນ້ອງລ້ຽງເພິ່ນ. ນ້າບ່າວຊິເຮັດອັນນີ້ໃຫ້ໄດ້ນີ້ລ້ຽງ. ຫື? ເອົາມຸມນີ້ອີກ. ຮະ? ໃຫ້ມຸມນັ່ງອີກມຸມນີ້ ມານີ້. ເອົາເຮັດມຸມນັ່ງໃຫ້ເຈົ້າອີກ ມຸມນີ້ ມານີ້ ມານີ້. ເຄິ່ງໜຶ່ງ. ນີ້ແຫຼະ ເຮັດຄືກັນ ໝ່ອງນີ້ກໍເຮັດເອງ ເຮັດສອງທາງ ທາງນັ້ນກັບທາງນີ້ ທາງນີ້ ອັນນີ້ຢາກນັ່ງເບິ່ງພຸ້ນກໍໄດ້ ອັນນີ້ນັ່ງຢູ່ພີ້ເບິ່ງພີ້ ກໍປະມານ ເອົາປະມານສ່ຳນີ້ເນາະ ອັນນີ້ໝ່ອງປະຕູ ປະຕູຂຶ້ນມາແລ້ວກໍມານັ່ງນີ້ເລີຍ ນັ່ງກິນເຂົ້າຢູ່ນີ້ເລີຍ. ມັກຢູ່ບໍ່ ຫຼືວ່າຈັ່ງໃດ? ໄດ້ຢູ່ລະຫວາ? ໂດຍ. ໃຫ້ຊ່າງເພິ່ນເຮັດໃຫ້. ຖືວ່າ ໂອ້ ພໍ່ໃຫຍ່ນະ ຂະໜາດເລີຍ ລາວເຮັດເນາະ ເບິດມື້ເລີຍ ລາວກໍບໍ່ໄດ້ຢຸດເນາະ. ໂອ້ໂທ້ ສ່ຳແລມໂບ້ລາວເນາະ ແລມໂບ້ ນີ້ເດ້ ແລມໂບ້ ກ້າມລາວນະ ເປັນມັດເປັນມັດເດ້. ໂອ້ ເກັ່ງເດ້ພໍ່ໃຫຍ່ເນາະ. ລາວຄົນໂສດຫຼືວ່ານີ້ ບໍ່ລຽນ? ອ້າວ ແລ້ວວ່າເຈົ້າຮູ້? ຮະ? ລາວຄົນໂສດເດ້. ອໍ ໂສດ ລູກຊາຍລາວບໍ່ມາເນາະ ອັນໂສດລູກຕິດ. ໄປຊະ ໄປລົງ ນ້ອງລຽນ ລົງໄປລຸ່ມພຸ້ນແຫຼະບັດນີ້ ພີ່ນ້ອງເອີຍເນາະ. ຊື້ມາຍັງຊິໄປຊື້ອັນນັ້ນຢູ່ ໄປຊື້ບານພັບມາໃຫ້ກ່ອນ ບານພັບຫ້ອງເນາະ ເພາະວ່າມັນ ຮ້ານທີ່ເຮົາຊື້ມັນບໍ່ມີ ພີ່ນ້ອງເອີຍເນາະ ກໍເລີຍໄດ້ມາແຕ່ບານພັບປະຕູ ພີ່ນ້ອງເອີຍເນາະ. ໂອເຄຊະພີ່ນ້ອງ ພົບພໍ້ກັນເນາະ ຄລິບໜ້າຄລິບໃນພຸ້ນແຫຼະພີ່ນ້ອງເອີຍເນາະ. ຂອບຄຸນຫຼາຍໆເດີ ທີ່ມາຮັບຊົມຄລິບເນາະ ບໍ່ວ່າຢູ່ຝັ່ງໄທ ຝັ່ງລາວ ຫຼືທາງຕ່າງປະເທດນຳ ພີ່ນ້ອງເອີຍເນາະ. ໄປລຽນ ສະບາຍດີ ພໍ້ກັນໃໝ່ພີ່ນ້ອງ ສະບາຍດີເດີ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ.